ນະທ່ານຜູ້ຊົມ ເຮົາຍັງຄົງຢູ່ທີ່ກິລາເຕະບານ. ຕອນນີ້ກຳລັງມາຮ້ອນມາແຮງ ມາຮິດມາຮອດຫຼາຍ ຜູ້ຄົນໃຫ້ຄວາມສົນໃຈຫຼາຍທີ່ສຸດ ເພາະວ່າທີມຊາດລາວ U17 ນີ້ ສາມາດເຮັດໃຫ້ຜູ້ຄົນ ໂດຍສະເພາະແມ່ນແຟນບານນີ້ ຕ້ອງມີຄວາມຮູ້ສຶກແບບວ່າດີໃຈສຸດໆ ໂດຍສະເພາະແມ່ນກອງເຊຍລາວເຮົາເນາະເຈົ້າທ່ານຜູ້ຊົມ. ຖືວ່າມັນບໍ່ແມ່ນເລື່ອງງ່າຍກ່ອນຈະເຂົ້າມາຮອບສີ່ທີມສຸດທ້າຍນີ້ໄດ້. ຫຼ້າສຸດຖືວ່າເອົາຊະນະທີມທີ່ແຂງແກ່ນອີກທີມໜຶ່ງຈາກປະເທດໄທ ນັ້ນກໍຄື U17 ປະເທດໄທ. ປະເທດໄທຖືວ່າເພິ່ນກໍເປັນທີມທີ່ແຂງຫຼາຍເນາະເຈົ້າ, ແຕ່ວ່າເຮົາກໍສາມາດຜ່ານຝ່າມາໄດ້ ກໍຖືວ່າບໍ່ແມ່ນເລື່ອງງ່າຍເລີຍ. ນີ້ແຫຼະເພິ່ນວ່າຫົວໃຈສູ້ມີມື້ໜຶ່ງມັນກໍຕ້ອງເປັນຂອງເຮົາເຊັ່ນດຽວກັນນະເຈົ້າທ່ານຜູ້ຊົມ. ເອົາ ມື້ນີ້ມາເບິ່ງກ່ຽວກັບທາງໂຄ້ຊກຸ້ງນີ້ເຈົ້າທ່ານຜູ້ຊົມ. ໂຄ້ຊກຸ້ງມາຈາກໃສ? ເພິ່ນມາຈາກໃສ? ເພິ່ນເອງກໍແມ່ນເປັນຄົນສັນຊາດໄທນະເຈົ້າ, ແຕ່ວ່າມາຮັບຜິດຊອບເປັນຫົວໜ້າໂຄ້ຊຢູ່ທີ່ສະຫະພັນເຕະບານແຫ່ງຊາດລາວ ໂດຍສະເພາະແມ່ນ U17 ນີ້ນະເຈົ້າ. ໃນມື້ນີ້ນີ້ ທາງໂຄ້ຊກຸ້ງ ຫົວໜ້າຄູຝຶກ ແລະກະສັກສິດ ບຸນມາຕາ ກອງໜ້າທີມຊາດລາວ U17 ພ້ອມ ເພິ່ນວ່າພ້ອມແລ້ວທີ່ຈະວັດກັບທີມຊາດ U17 ມາເລເຊຍ ໃນຮອບສີ່ທີມສຸດທ້າຍໃນການແຂ່ງຂັນກິລາເຕະບານເຍົາວະຊົນ ຮຸ່ນອາຍຸບໍ່ເກີນ 17 ປີ ຊິງແຊມອາຊຽນ. ເຖິງວ່າອິນໂດເນເຊຍໄດ້ຮັບກຽດເປັນເຈົ້າພາບໃນຄັ້ງນີ້ ຫຼືວ່າປະຈຳປີ 2026 ຫຼືວ່າອາຊຽນ U17 17 Boy Championship 2026 ຢູ່ທີ່ປະເທດອິນໂດເນເຊຍ ເຈົ້າທ່ານຜູ້ຊົມ. ໂອ້ຍ ຮູ້ສຶກຕື່ນເຕັ້ນຫຼາຍ. ເຮົາມາເບິ່ງນີ້ ເຈົ້າທ່ານຜູ້ຊົມ ມາເບິ່ງກ່ຽວກັບທາງໂຄ້ຊກຸ້ງ ພ້ອມດ້ວຍສັກສິດ ບຸນມາຕາ ກອງໜ້າຂອງທີມຊາດລາວ U17 ໄດ້ອອກຖະແຫຼງຂ່າວ. ນອກຈາກນັ້ນກໍຍັງ ເຮົາກໍຈະມາເບິ່ງກ່ຽວກັບທາງໂຄ້ຊກຸ້ງ ເພິ່ນໄດ້ໃຫ້ການສຳພາດຕ່າງໆ ບວກກັບທາງຜູ້ຊ່ວຍໂຄ້ຊກຸ້ງ ແລ້ວກະຄູຝຶກ ສະຕາຟໂຄ້ຊ ແລ້ວກະພາກສ່ວນອື່ນໆ ພາກສ່ວນທີ່ກ່ຽວຂ້ອງຫັ້ນນະເຈົ້າ ທີ່ວ່າມີສ່ວນພົວພັນກ່ຽວຂ້ອງ ເຮັດໃຫ້ U17 ທີມຊາດລາວໃນຕອນນີ້ກ້າວເຂົ້າມາສູ່ກ່ອນຮອບຊິງຊະນະເລີດພົບມາເລເຊຍ. ມາເບິ່ງຄວາມຄິດຄວາມເຫັນນຳກັນເນາະເຈົ້າທ່ານຜູ້ຊົມ ມາເບິ່ງນຳກັນເດີ. ສື່ມວນຊົນ ແລ້ວກະທຸກໆຄົນເນາະ ແລ້ວກະພວກເຮົາເນາະ ທີມຊາດລາວກໍໄດ້ມີການກຽມທີມທີ່ດີ ເພື່ອທີ່ເຮົາຈະເຈີກັບມາເລເຊຍນີ້ເນາະ. ອັນດັບແລກເຮົາກໍມີການກວດເຊັກນັກກິລາຂອງເຮົາແລ້ວວ່າມີຄວາມພ້ອມສ່ຳໃດ ແຕ່ລະຄົນມີຮ່າງກາຍທີ່ແບບໃດແດ່ ຈາກສາມແມັດທີ່ຜ່ານມາ ທີ່ຜົນງານມັນກໍເກືອບດີ ເຮົາພໍໃຈລະດັບ 3 ພໍ 3 ໄດ້ເນາະ. ແລ້ວກໍເຮົາກໍມີການວິເຄາະອະນາໄລເນາະ ຂອງເຖິງຄູ່ຕໍ່ສູ້ຢ່າງມາເລເຊຍວ່າເຂົາມີຈຸດແຂງແບບໃດເນາະ. ເຮົາກໍມີການປ້ອງກັນຕ່າງຫາກ ແລ້ວກໍວາງແຜນກັນວ່າຊິຫຼິ້ນກັບມາເລເຊຍແບບໃດ ແຕ່ກໍເຮົາມີແຜນໃນໃຈເຮົາ ແລ້ວກໍທຸກຄົນ ແຕ່ລະຄົນກໍມີຄວາມພ້ອມ ສະຕາຟທຸກຄົນກໍມີຄວາມພ້ອມ. ກໍເປັນຄຳຖາມທີ່ດີເນາະ. ຢ່າງທີ່ບອກ ທີມມາເລເຊຍເປັນນັກກິລາທີ່ໂຕໃຫຍ່ແຂງແຮງເນາະ ມີຄວາມແຂງແຮງ ມີຄວາມດຸດັນໃນການຫຼິ້ນ ໂດຍສະເພາະເລື່ອງຂອງການເປັນເກມຮັບ ມາເລເຊຍໂຕໃຫຍ່ຫຼາຍ. ແຕ່ພວກເຮົາກໍມີຈຸດເດັ່ນຂອງເຮົາ ຄືຄວາມໄວ ຄວາມໄວຂອງເຮົາທີ່ຈະສາມາດທຳລາຍເກມຮັບຂອງຄູ່ຕໍ່ສູ້ໄດ້ແນ່ນອນ. ເຮົາກໍຍັງເຊື່ອໝັ້ນວ່ານັກກິລາເຮົາມີຄວາມໝັ້ນໃຈ ໂອເຄ ເຮົາມີຈຸດເດັ່ນແບບໃດ ເຮົາພະຍາຍາມໃຊ້ໃນການໂຈມຕີຄູ່ຕໍ່ສູ້ ໂດຍທີ່ວ່າຍາມໃດທີ່ຄູ່ຕໍ່ສູ້ເປີດ ຍາມນັ້ນຄືໂອກາດຂອງເຮົາ. ຂໍແຄ່ວ່າໃຫ້ເຮົາມີໂອກາດໃນການໂຈມຕີ ເຮົາເຊື່ອໝັ້ນວ່ານັກກິລາເຮົາສາມາດເຮັດໃນແຜນການຂອງເຮົາໄດ້ ທີ່ເຮົາໃຫ້ນັກກິລາໄປ. ມີການກຽມພ້ອມ ພັກຜ່ອນ ການຊ້ອມ ເຮົາກໍໄດ້ກຽມສະມາທິ ກະໂຟກັສເກມ ກຽມພ້ອມກັບເກມ ມີກຳລັງໃຈຈາກທາງບ້ານ. ສະບາຍດີ, ຂ້າພະເຈົ້າ ສຸພະໄຊ ການກະແສນະ ຫົວໜ້າຄູຝຶກທີມຊາດລາວ U17. ຄັນເວົ້າເລື່ອງວ່າເລີ່ມເຕະບານກະຈຳຄວາມໄດ້ກະແມ່ນແຕ່ນ້ອຍພຸ້ນແຫຼະ 5-6 ຂວບນະ ປະມານ 5-6 ປີ ເລີ່ມເຕະບານ ມີຄວາມຮັກໃນກິລາບານເຕະເນາະ ແລ້ວກະຮຽນຈົບມະຫາໄລຈາກມະຫາໄລລາຊະພັດນະຄອນລາຊະສີມາເນາະ ສາຂາວິທະຍາສາດການກິລາເນາະ ຫຼືວ່າສະປອດຊາຍ. ຫຼັງຈາກຮຽນຈົບ ຂ້າພະເຈົ້າກະໄດ້ໄປຝຶກງານຢູ່ສະໂມສອນເມືອງທອງຢູໄນເຕັດເນາະ ຝຶກງານ ແລ້ວກະເຮັດວຽກຕໍ່ຢູ່ຫັ້ນ ຝຶກງານ 2011 ປີ 2011 ຝຶກງານຢູ່ເມືອງທອງເນາະ ແລ້ວກະໄດ້ມີໂອກາດໄປເຂົ້າຮ່ວມກັບທີມເມືອງທອງຊຸດໃຫຍ່ລະ ຊຸດນັ້ນກະຊຸບເປີສະຕາກະເປັນພວກ ລັດຊະກອນ ທອງເລົາເນາະ ຫຼືວ່າ ລັດຖະພອນ ພັນລິດ ພັນທະພົງ ວົງສາ ຫຼືວ່າ ຕ່າງປະເທດກໍເປັນ ມາໂດ ຢູລອຟກີ ເນາະ, ສ່ວນເຮດໂຄ້ດກໍເປັນ ສະລາວິຊາ ໂຢຄາໂນວິດ ເນາະ, ເຮດໂຄ້ດຊາວເຊີເບຍເນາະ. ກໍມີອາດໄດ້ປະສົບການກັນປະມານ 5 ປີເນາະ ຢູ່ກັບເມືອງທອງ ແລ້ວກໍອອກມາຢູ່ກັບຂອນແກ່ນຢູໄນເຕັດຕອນປີ 2016. ເສັດຈາກນັ້ນກໍໄປນະຄອນປະຖົມ, ນະຄອນປະຖົມປີ 2017 ແລ້ວກໍມາໜອງບົວພິດຊະຍາ 2 ປີ 18 19, 2018 2019 ໜອງບົວພິດຊະຍາ. ຫຼັງຈາກນັ້ນກໍໄປຢູ່ລະຍອງ FC, ລະຍອງ FC ເນາະ, ລະຍອງ FC ແລ້ວກໍມາພິດສະນຸໂລກ, ພິດສະນຸໂລກ FC ແລ້ວກໍຕໍ່ດ້ວຍເປັນສຸໂຂໄທເນາະ, ສຸໂຂໄທ FC ນະ, ແລ້ວກໍມີໂອກາດກັບໄປຂອນແກ່ນຢູໄນເຕັດອີກຮອບໜຶ່ງເນາະ, ຕອນປະມານຊ່ວງລະຫວ່າງ 3-4 ປີ ກໍມີການໝູນວຽນສະໂມສອນຫຼາຍໆສະໂມສອນ ຈາກອາດຈະເປັນເລື່ອງຂອງຜົນງານແດ່ ຫຼືວ່າບົດບາດໜ້າທີ່ທ້າທາຍເຈົ້າຂອງເນາະ, ໄດ້ປ່ຽນສະຖານທີ່ເຮັດງານຫຼາຍນະ, ແລ້ວກໍສຸພັນບຸລີ ຕອນກ່ອນທີ່ຊິມາຢູ່ລາວເປັນສຸພັນບຸລີ FC ເນາະ, ໄດ້ມາຢູ່ລາວເປັນໂຄ້ດເນາະ, ແລ້ວກໍເປັນລ່າມແດ່ເນາະ, ເປັນລ່າມເປັນທຣານສເລດເນາະ, ແລ້ວກໍມາຢູ່ລາວກໍບົດບາດໜ້າທີ່ກໍຄືເປັນເລື່ອງຂອງໂຄ້ດຟິດເນັດເນາະ ຫຼັກໆເນາະ ທີ່ໄດ້ຮັບໂອກາດຈາກທາງສະຫະພັນບານເຕະແຫ່ງຊາດລາວ ໃຫ້ໂອກາດໄດ້ມາເຮັດວຽກຢູ່ນີ້. ແລ້ວກໍຕອນນີ້ກໍເປັນໂອກາດທີ່ຍິ່ງໃຫຍ່ອີກໂອກາດໜຶ່ງ ກໍຄືເຮດໂຄ້ດ U17 ນີ້ເນາະ, ກໍເປັນໂອກາດແລກທີ່ໄດ້ຮັບບົດບາດທີ່ເປັນເຮດໂຄ້ດຄັ້ງແລກໃນຊີວິດ. ທີ່ເຫຼືອທີ່ຜ່ານມາກໍເຄີຍເປັນແຕ່ຜູ້ຊ່ອຍ, ແຕ່ວ່າກໍເປັນໂອກາດທີ່ດີ ກໍເລີຍຮັບໂອກາດນີ້ໄວ້. ກໍຂອບຄຸນທາງສະຫະພັນບານເຕະແຫ່ງຊາດລາວທີ່ເຊື່ອໝັ້ນ ແລ້ວກໍໃຫ້ໂອກາດນີ້ມາເນາະ. ຜົນງານທີ່ປະທັບໃຈທີ່ຜ່ານມາກໍມີສອງຜົນງານທີ່ຕິດໃຈມາຕະຫຼອດ, ເປັນຄວາມຊົງຈຳທີ່ດີຫຼາຍ ກໍຄືຕອນທີ່ຢູ່ເມືອງທອງປີ 2012 ໄດ້ແຊ້ມເນາະ, ໄດ້ແຊ້ມໄທລີກ ແລ້ວກໍບໍ່ເສຍທີມໃດເລີຍເນາະ, ແຊ້ມໄຮ້ພ່າຍເນາະ. ຕອນນັ້ນກໍເປັນໂຄ້ດຟິດເນັດເນາະ, ເປັນໂຄ້ດຟິດເນັດຢູ່ສະໂມສອນເມືອງທອງ. ແລ້ວກໍອີກເທື່ອໜຶ່ງກໍຄືຕອນຢູ່ພິດສະນຸໂລກ FC ເນາະ, ໄດ້ແຊ້ມເນາະ, ແຊ້ມໂຊນເນາະ, ແຕ່ວ່າສຳຄັນກໍຄືແຊ້ມໄຮ້ພ່າຍຄືກັນເນາະ. ລາຍການນີ້ກໍມີສອງແຊ້ມເນາະ, ສ່ວນຢ່າງອື່ນກໍມີລາງວັນແດ່, ແຕ່ສິ່ງທີ່ສຳຄັນກໍຄືສອງລາງວັນນີ້ທີ່ພູມໃຈກັບຕົວເຈົ້າຂອງຫຼາຍ. ເປັນໂອກາດໜຶ່ງທີ່ເຮົາໄດ້ທ້າທາຍເຈົ້າຂອງ, ທີ່ເຮົາໄດ້ອອກມາຢູ່ຕ່າງປະເທດ, ອອກຈາກຄອມຟອດໂຊນວ່າຊະ, ອອກຈາກພື້ນທີ່ທີ່ເຮົາຄິດວ່າເຮົາມາບໍ່ໄດ້ເນາະ. ກໍເປັນສິ່ງທີ່ມັນທ້າທາຍທີ່ທາງສະຫະພັນບານເຕະຕິດຕໍ່ໄປ ແລ້ວກໍຖາມວ່າຢາກສົນໃຈມາເຮັດຟິດເນັດຢູ່ນີ້ບໍ່ເນາະ. ແລ້ວກໍເລີຍແບບວ່າລອງທ້າທາຍເຈົ້າຂອງເບິ່ງ ໂດຍການວ່າຮັບມາ ຂ້າມມາຄຸຍງານນີ້ແຫຼະ. ແລ້ວກໍຍັງຂໍຂອບໃຈໂຄ້ດແຈ້ ໂຄ້ດແຈ້ເປັນຄົນຕິດຕໍ່ໃຫ້ເນາະ, ແລ້ວກໍມີໂຄ້ດລັນທີ່ເປັນຄົນແບບພາໄປຮັບໄປສົ່ງ ທີ່ວ່າຂ້າມມາດີລງານນະ. ແລ້ວກໍປະມານນັ້ນ. ເວົ້າເຖິງວ່າທີມຊາດ U17 ຊຸດນີ້ເນາະ, ຜົມກໍໄດ້ມີໂອກາດໄດ້ຢູ່ກັບນ້ອງໆ ປະມານ 2 ອາທິດ ກ່ອນທີ່ນ້ອງຈະໄປແຂ່ງຢູ່ຄີກິສຖານນັ້ນເນາະ. ຊຸດນີ້ກໍໄດ້ຮູ້ຈັກຫຼາຍໆຄົນຈາກລາວລີກ, ຫຼາຍໆຄົນໄດ້ໄປນັ່ງເບິ່ງ ໄປເຫັນເຂົາຫຼິ້ນ ແລ້ວກໍເຫັນຄວາມສາມາດ ເຫັນສະໄຕລ໌ວິທີການຫຼິ້ນຂອງແຕ່ລະຄົນວ່າເປັນຈັ່ງໃດແດ່, ແລ້ວກໍມີການມາເກັບໂຕນີ້ແຫຼະ ແລ້ວກໍເຮັດໃຫ້ເຮົາມີຄວາມແບບວ່າ ໂອ້ ເດັກນ້ອຍຊຸດນີ້ດີ. ຄັນມີໂອກາດໄດ້ຮັບແບບນັ້ນກໍເປັນສິ່ງທີ່ດີກັບເຮົາ. ແລ້ວກໍອີກຢ່າງໜຶ່ງຄືທີມງານສະຕາຟທຸກຄົນເປັນມືອາຊີບຫຼາຍເນາະ, ເຮັດວຽກຮູ້ບົດບາດໜ້າທີ່ ຊ່ອຍວຽກຊ່ອຍງານທຸກຢ່າງ ແລ້ວກໍເຮັດໃຫ້ງານມັນລາບລື່ນ ໂດຍທີ່ເຮົາບໍ່ຕ້ອງແບບວ່າໄປຈັດການຫຍັງທຸກຢ່າງ ໂດຍທີ່ວ່າມີທີມງານທີ່ມັນເຂັ້ມແຂງ ແລ້ວກໍເປັນໜຶ່ງດຽວກັນເນາະ ເພື່ອໃຫ້ງານເຮົາມັນລາບລື່ນແບບນີ້ ມັນກໍເລີຍເຮັດໃຫ້ເຮົາແບບວ່າທ້າທາຍ ແລ້ວກໍເປັນສິ່ງທີ່ມັນເຮັດໃຫ້ທີມເຮົາມີຜົນງານດີສອງສາມມື້ນີ້. ເປົ້າໝາຍຕໍ່ໄປເນາະ ພູດເຖິງວ່າກ່ອນເຮົາຊິມາ ເຮົາກໍຕັ້ງເປົ້າໝາຍແລ້ວວ່າເຮົາຢາກເຂົ້າຮອບ, ອັນດັບເປົ້າໝາຍແລກຄືເຮົາຢາກເຂົ້າຮອບ. ເຮົາສຳເລັດແລ້ວຕອນນີ້ເປົ້າໝາຍແລກ. ເປົ້າໝາຍສອງນີ້ ເຮົາກໍຄິດໄວ້ວ່າເຮົາຊິເຂົ້າເຖິງຮອບຊິງໃຫ້ໄດ້ເນາະ. ແມັດນີ້ເຈີມາເລເຊຍ ເຮົາກໍຢາກເກັບໄຊຊະນະ. ຈາກທີ່ເຮົາໄດ້ໄປເບິ່ງເຂົາເມື່ອວານນີ້ ເຂົາກໍໂອເຄແຫຼະ, ມາເລເຊຍເປັນທີມທີ່ແຂງແກ່ງ ເປັນທີມທີ່ດີທີມໜຶ່ງ ໂດຍແຣງກິງຂອງປະເທດເຂົາກໍດີກວ່າເຮົາ, ແຕ່ວ່າເຮົາກໍມີຍຸດທະວິທີ ວິທີການທີ່ເຮົາຊິຮັບມືກັບເຂົາ ແລ້ວກະຊິເອົາຊະນະເຂົາແບບໃດ ເຮົາກະມີແຜນລະຢູ່ໃນໃຈ ແລ້ວກະວ່າຈະໄປນຳໄປໃຊ້ກັບເດັກນ້ອຍຕອນຝຶກຊ້ອມມື້ນີ້ກັບມື້ອື່ນເນາະ ເພື່ອຕຽມທີມເຈີກັບມາເລເຊຍ. ຝາກເຖິງແຟນບານເນາະ, ໂອ້ ທີ່ຜ່ານມາດີໃຈຫຼາຍເນາະ ທີ່ແບບວ່າມີ ເອີ້ນວ່າມີຄອມເມັນ ຫຼືວ່າຄວາມຄິດເຫັນຈາກແຟນບານ ເທິງທີ່ມັນແບບວ່າດີແດ່ບໍ່ດີແດ່ ແຕ່ວ່າຫຼາຍໆນະ ເກັບມາ ເກັບທຸກຄອມເມັນມາພັດທະນາເຈົ້າຂອງ ພັດທະນາທີມ ພັດທະນາເດັກນ້ອຍ ພັດທະນາທີມຊາດລາວ ໃຫ້ມັນດີຂຶ້ນນຳ. ບໍ່ໃຫ້ເປັນໃນທາງທີ່ມັນບໍ່ດີ ໝ່ອງໃດທີ່ມັນເປັນຈຸດອ່ອນທີ່ມັນຍັງບໍ່ດີ ການຍິງຈົບສະກໍບໍ ເກມຮັບບໍ່ດີບໍ ອີ່ຫຍັງ ເຕະບານຍາວ ບໍ່ມີການຄອງບານ ເຮົາກໍນຳເອົາຄຳຄອມເມັນພວກນັ້ນນະ ທີ່ເອົາມາປັບໃຊ້ ເອົາມາແກ້ໄຂໃຫ້ທີມເຮົາມັນມີການພັດທະນາດີຂຶ້ນ ແລ້ວກໍອັນໃດທີ່ມັນດີ ເຮົາກໍຕໍ່ຍອດໃຫ້ນ້ອງໆມັນພັດທະນາຕໍ່ ເພື່ອພວກເຮົາຊິໄດ້ແຂງແກ່ງຂຶ້ນເລື້ອຍໆ. ໂດຍ ຂອບໃຈແຟນບານຫຼາຍໆທີ່ສົ່ງກຳລັງໃຈໃຫ້ພວກເຮົາ ເຖິງບໍ່ເປັນທາງສະຫະພັນບານເຕະ ຫຼືວ່າແຟນບານທີ່ຢູ່ລາວ ຫຼືວ່າຢູ່ຫຼາຍໆໝ່ອງເນາະ ທີ່ເບິ່ງເຮົາຢູ່ ກໍຂອບໃຈຫຼາຍໆ ຂອບໃຈ. ສະບາຍດີ ຂ້າພະເຈົ້າ ສອນວິໄລ ສີຫາວົງ. ສາມນັດທີ່ຜ່ານມາເນາະ ກໍຂ້າພະເຈົ້າກໍເວົ້າແບບເກົ່າເນາະ ເພາະວ່າກ່ອນເຮົາຊິເດີນທາງມານີ້ແມ່ນເຮົາຢູ່ໃນກຸ່ມທີ່ວ່າຖືວ່າໜັກພໍສົມຄວນເນາະ ເພາະວ່າສາມທີມນີ້ເປັນສາມທີມທີ່ແຂງແກ່ງຫຼາຍເນາະ ເຮົານີ້ເປັນຮອງເກືອບທຸກຢ່າງໃນສາມທີມນີ້ ໂດຍສະເພາະບໍ່ວ່າຈະເປັນທີມຊາດພະມ້າ ຄືເຮົາກໍຮູ້ເບື້ອງຕົ້ນແລ້ວວ່າທີມຊາດພະມ້າເອົາຊຸດ AFC ມາ ແລະ ເຮົາກໍຍັງມີໄທເນາະ ໄທ ຟີລິບປິນ ລ້ວນແຕ່ເປັນທີມຊັ້ນນຳຢູ່ໃນອາຊຽນຂອງເຮົາ. ເຈົ້າ ນັດທີ່ເຮົາເຈີກັບໄທນະ ຂ້າພະເຈົ້າກ້າເວົ້າໄດ້ວ່າເນາະ ທີ່ເຮົາຊະນະທີມຊາດໄທໂດຍຍ້ອນເຮົາມີໃຈສູ້ເນາະ ກ່ອນເບິດຕັ້ງແລກທີ່ເຮົາຖືກນຳ 1-0 ເນາະ ຂ້າພະເຈົ້າກໍໄປໂອ້ລົມນັກກິລາທຸກໆຄົນເນາະ ວ່າຖ້າເຮົາໃຈບໍ່ສູ້ ເຖິງຊິເກັ່ງສ່ຳໃດເຮົາກໍບໍ່ໄດ້ເນາະ. ຂ້າພະເຈົ້າກໍເລີຍປ່ຽນຄຳເວົ້າປຸກລະດົມ ກໍຄື ສິ່ງແລກເຮົາຕ້ອງລົງໄປສູ້ເນາະ ຕາບໃດທີ່ເວລາບໍ່ທັນໝົດ ຢ່າຟ້າວຍອມແພ້ເນາະ. ຂ້າພະເຈົ້າກໍເວົ້າລອຍໆໄປວ່າ ຈົ່ງລົງໄປຫຼິ້ນໃຫ້ມ່ວນໆ ແລ້ວກັບອອກມາຊະນະ 2-1 ຫຼື 3-1 ໄດ້. ຂ້າພະເຈົ້າໄດ້ປຸກລະດົມແບບນັ້ນ ຈົນນ້ອງກໍລົງໄປເຮັດໜ້າທີ່ໄດ້ດີເນາະ ຈົນໄດ້ຮັບໄຊຊະນະ 3-2. ຂ້າພະເຈົ້າກ້າເວົ້າໄດ້ວ່າ ທີ່ເຮົາຊະນະໄທນັ້ນ ເຮົາມີເລືອດນັກສູ້ ເຮົາມີໃຈສູ້ເພື່ອປະເທດຊາດເນາະ. ສາມນັດທີ່ຜ່ານມານີ້ ຂ້າພະເຈົ້າກ້າເວົ້າໄດ້ວ່າ ສິ່ງທີ່ປະທັບໃຈທີ່ສຸດເນາະ ກໍຄືນ້ອງໆມີຄວາມສາມັກຄີເຊິ່ງກັນແລະກັນເນາະ ເພາະວ່າຂ້າພະເຈົ້າເວົ້າໃນເບື້ອງຕົ້ນແລ້ວວ່າ ທີມເຮົາມາຊຸດນີ້ເນາະ ບໍ່ມີຊຸບເປີສະຕາໃນທີມເລີຍ ທຸກຄົນແມ່ນເທົ່າທຽມກັນເບິດ ແລ້ວແຕ່ວ່າ ລ້ວນແຕ່ວ່າທຸກຄົນນະ ໃຜຊິມີໂອກາດ ແລ້ວໃຜນັ້ນຊິຫຼິ້ນຕາມແທັກຕິກທີ່ຕາມຄູຝຶກວາງອອກ. ແນ່ນອນເນາະ ນັດເຈີມາເລເຊຍເນາະ ມັນບໍ່ແມ່ນເລື່ອງງ່າຍເນາະ ຄືຂ້າພະເຈົ້າເວົ້າແຫຼະ ຄຳວ່າແຣງກິງ ເລື່ອງແຣງກິງເຮົາຢູ່ໃນໂລກນີ້ ຢູ່ໃນອາຊຽນ ແມ່ນເຮົາຍັງເປັນຮອງເຂົາເນາະ ແຕ່ເນາະ ເຮົາຊິສູ້ທີມທີ່ໄດ້ປຽບໄດ້ຈັ່ງໃດ ເພື່ອໃຫ້ໃນການແຂ່ງຂັນມີປະສິດທິພາບເນາະ ຄືເຂົ້າຮອບສີ່ທີມແລ້ວເນາະ ຄືຂ້າພະເຈົ້າວ່າເບື້ອງຕົ້ນວ່າ ມີຫຍັງກໍເກີດຂຶ້ນໄດ້ເນາະ ບານໂນມກົມເນາະ. ສະນັ້ນແລ້ວ ຂ້າພະເຈົ້າເຊື່ອໝັ້ນວ່ານ້ອງໆເຮົາເນາະ ຈະຜ່ານຮອບສີ່ທີມໄປໃຫ້ໄດ້ ແລະ ເຂົ້າໄປຊິງຊະນະເລີດເນາະ ແຕ່ກໍເຊື່ອໝັ້ນເນາະ ບໍ່ມີຫຍັງເປັນໄປບໍ່ໄດ້ເນາະ ຖ້າເຮົາມີໃຈສູ້ ຂ້າພະເຈົ້າເຊື່ອວ່າເຮົາສູ້ໄດ້ທຸກທີມເນາະ. ກ່ອນອື່ນເບິດເນາະ ຂ້າພະເຈົ້າຕ້ອງທ້າວຄວາມເນາະ ຂ້າພະເຈົ້າຕ້ອງຂໍຂອບໃຈໂຄ້ດຄົນແລກທີ່ໃຫ້ຂ້າພະເຈົ້າຮູ້ຈັກກັບເລື່ອງບານເຕະ ນັ້ນກໍຄືອາຈານສົມຈິດ ວັນນະບົວທອງເນາະ ປັດຈຸບັນນີ້ເພິ່ນອາໄສຢູ່ທີ່ແຂວງສະຫວັນນະເຂດເນາະ ເຊິ່ງພູມລຳເນົາຂອງຂ້າພະເຈົ້ານີ້ເປັນຄົນແຂວງສະຫວັນນະເຂດເນາະ ເຊິ່ງພໍ່ຂ້າພະເຈົ້າຊື່ທ້າວຄຳສິງ ສີຫາວົງ ແມ່ສຸທາ ພູມມະວົງສາ ເຊິ່ງພໍ່ຂ້າພະເຈົ້ານີ້ ພູມລຳເນົານີ້ເປັນຄົນແຂວງສາລະວັນເນາະ ແມ່ເປັນຄົນແຂວງສະຫວັນນະເຂດ ແລະ ເພິ່ນເວົ້າກັນຢູ່ທີ່ແຂວງສະຫວັນນະເຂດ ແລະ ມີລູກນຳກັນຢູ່ສີ່ຄົນ ເຊິ່ງຂ້າພະເຈົ້າເປັນລູກຊາຍຫຼ້າເນາະ. ຕ້ອງຂອບໃຈພໍ່ແມ່ທັງສອງເນາະ ທີ່ຊັບພອດລູກຊາຍຄົນນີ້ ທີ່ຊັບພອດໃຫ້ລູກນີ້ກ້າວມາສູ່ລະດັບທີມຊາດ. ອັນນີ້ຂ້າພະເຈົ້າຕ້ອງຂອບໃຈພໍ່ແມ່ທີ່ລ້ຽງດູຂ້າພະເຈົ້າເນາະ ມາຮອດທຸກມື້ນີ້ ຂ້າພະເຈົ້າກໍບໍ່ມີຫຍັງຢາກຕອບແທນເພິ່ນເນາະ. ຕ້ອງຂອບໃຈທີ່ໃຫ້ລູກຊາຍຄົນນີ້ ທີ່ບັງເກີດລູກຊາຍຄົນນີ້ ໃຫ້ເກີດມາຮັບໃຊ້ປະເທດຊາດ. ປະຫວັດເດັ່ນໆເນາະ ຂ້າພະເຈົ້າຕິດທີມຊາດຕັ້ງແຕ່ອາຍຸ 13 ປີ ຕັ້ງແຕ່ປີ 2009 ຈົນເຖິງປີ 2022 ຕິດທີມຊາດຕັ້ງແຕ່ອາຍຸ 13 ປີຈົນຮອດຊຸດໃຫຍ່ນະ. ຜົນງານເດັ່ນໆກໍຄືຂອງຂ້າພະເຈົ້າໃນນາມທີມຊາດເນາະ ກໍຄືການແຂ່ງຂັນອາຊຽນແບບເຮົາແຂ່ງປັດຈຸບັນນີ້ ປີ 2011 ນີ້ທີ່ລາວເປັນເຈົ້າພາບເນາະ ຕອນນັ້ນທີມຊາດລາວໄດ້ອັນດັບສອງ ແຕ່ຂ້າພະເຈົ້າກໍເສຍດາຍເນາະ ກໍໃນນັດຊິງຊະນະເລີດ ຂ້າພະເຈົ້າບໍ່ສາມາດລົງຊ່ອຍທີມໄດ້ ເນື່ອງຈາກວ່າຂ້າພະເຈົ້າຕິດໂທດແບນໃນຮອບສີ່ທີມ ເລີຍບໍ່ໄດ້ລົງໄປຊ່ວຍທີມໄດ້. ແລ້ວກໍຍັງມີກໍ U17 ອີກເນາະ ຂ້າພະເຈົ້າ AFC ທີ່ຂ້າພະເຈົ້າປະທັບໃຈຄືເຂົ້າຮອບສຸດທ້າຍທີ່ມັນເປັນໄປບໍ່ໄດ້ເລີຍໃນນັ້ນ ເພາະວ່າ ໃນສາຍເຮົາຕອນນັ້ນແມ່ນ ໜຶ່ງ ເກົາຫຼີ, ຍີ່ປຸ່ນ, ຫວຽດນາມ, ກຳປູເຈຍເນາະ, ໄຕ້ຫວັນເນາະ, ລ້ວນແຕ່ເປັນທີມແຂງໆ. ແຕ່ສິ່ງທີ່ປະທັບໃຈສຸດຄືນັດສະເໝີເກົາຫຼີໃຕ້ 0-0 ຂອງ U17 ແລ້ວເຮັດໃຫ້ທີມຊາດລາວ U17 ເຂົ້າຮອບອັນດັບສາມທີ່ດີທີ່ສຸດໃນຕອນນັ້ນ. ແມ່ນ ນີ້ຄືຜົນງານທີ່ປະທັບໃຈທີ່ສຸດຂອງຂ້າພະເຈົ້າ. ສ່ວນສະໂມສອນເນາະ ທີ່ຂ້າພະເຈົ້າຫຼິ້ນກໍຄື ໜຶ່ງເນາະ ສະໂມສອນທີ່ແຈ້ງເກີດໃຫ້ກັບຂ້າພະເຈົ້າຕິດທີມຊາດ ກໍຄືສະໂມສອນເອສລາເນາະ. ແລ້ວກໍຫຼັງຈາກອອກຈາກເອສລາ ຂ້າພະເຈົ້າຢູ່ໄປຮ່ອງແອ້ງອັດຕະປື, ອອກຈາກຮ່ອງແອ້ງໄປສະໂມສອນລ້ານຊ້າງ VSV ແລ້ວກໍນະຄອນຫຼວງ, ສະໂມສອນກອງທັບ ມາສເຕີເຊເວັນ ແລະ ສະໂມສອນສຸດທ້າຍທີ່ຂ້າພະເຈົ້າຫຼິ້ນກໍຄືສະໂມສອນຊ້າງນ້ອຍ ກ່ອນທີ່ຂ້າພະເຈົ້າຈະມາເປັນເຮດໂຄ້ດ. ຂ້າພະເຈົ້າຄິດວ່າການທີ່ຂ້າພະເຈົ້າຕັດສິນໃຈມາເປັນຄູຝຶກນີ້ ກໍຍ້ອນວ່າເນາະ ຄັນຊິເວົ້າໄດ້ແລ້ວວ່າຂ້າພະເຈົ້າກໍຕິດທີມຊາດມາເກືອບທຸກຊຸດລະ ບໍ່ວ່າຈະເປັນຊຸດນ້ອຍຊຸດໃຫຍ່ເນາະ ແລ້ວກໍເລີຍມີຄວາມຝັນເນາະ ຢາກມາເປັນໂຄ້ດໃຫ້ກັບທີມຊາດລາວໃນເທື່ອນີ້ ເພາະວ່າຂ້າພະເຈົ້າຕ້ອງຂອບໃຈເນາະ ຄົນທີ່ໃຫ້ຂ້າພະເຈົ້າມາຢູ່ໃນເປັນໂຄ້ດໃນຄັ້ງນີ້ ກໍຄືພໍ່ຮັກຂອງຂ້າພະເຈົ້າເນາະ ຄືທ່ານ ວຽງໄຊເນາະ. ເພິ່ນສົ່ງເສີມໃຫ້ຂ້າພະເຈົ້າມາຮຽນໂຄ້ດ, ສົ່ງເສີມຫຼາຍສິ່ງຫຼາຍຢ່າງ, ສົ່ງເສີມໃຫ້ຂ້າພະເຈົ້າມາເຮັດເພື່ອປະເທດຊາດເນາະ. ຂ້າພະເຈົ້າຕ້ອງນັບຖືໃຈພໍ່ທີ່ສົ່ງເສີມລູກຊາຍຄົນນີ້ ແລະກະປະທານສະຫະພັນບານເຕະແຫ່ງຊາດລາວເນາະ ທ່ານ ວິເພັດ ສີຫາຈັກ ທີ່ໃຫ້ໂອກາດເດັກນ້ອຍຄົນນີ້ໄດ້ເຂົ້າມາຮັບໃຊ້ຊາດ ແລະ ເຮັດເພື່ອປະເທດຊາດ ແລະ ຂອບໃຈທ່ານ ຄໍລະເດດເນາະ ທີ່ເຊື່ອໝັ້ນໃນຕົວຂ້າພະເຈົ້າ. ຂອບໃຈທັງຄະນະສະຫະພັນບານເຕະຫຼາຍໆທ່ານທີ່ເຊື່ອໝັ້ນໃນໂຕຂ້າພະເຈົ້າ. ຂ້າພະເຈົ້າສັນຍາວ່າຈະເຮັດເພື່ອປະເທດຊາດ ແລະ ຈະຊື່ສັດຕໍ່ປະເທດຊາດ ແລະ ຈະນຳຄວາມຮູ້ທີ່ຮຽນຮູ້ມາ ມາພັດທະນາບານເຕະເນາະ ໃຫ້ກ້າວໄປສູ່ລະດັບສາກົນໃຫ້ໄດ້. ແລະກະການທີ່ເຈົ້າຈະກ້າວເຂົ້າມາເປັນທີມຊາດ ສິ່ງແລກເນາະ ເຮົາຕ້ອງນຶກເຖິງຄຳວ່າຊາດມາກ່ອນເນາະ. ຢ່າສູ່ໄປຄິດເຖິງເລື່ອງຍົດຖາຕຳແໜ່ງເງິນຄຳດຳແກ້ວ. ຖ້າເຮົາຍັງຄິດເຖິງເລື່ອງແບບນີ້ ຂ້າພະເຈົ້າວ່າມັນເປັນໄປໄດ້ຍາກທີ່ຈະເຮັດໃຫ້ເຮົາສຳເລັດໄດ້ເນາະ. ຂ້າພະເຈົ້າເວົ້າກັບທີມງານທຸກຄົນ ເວົ້າກັບນ້ອງໆເນາະ ຂ້າພະເຈົ້າຕ້ອງເອົາຄຳວ່າຊາດມາກ່ອນ. ນ້ອງໆທີ່ຢາກມາເປັນຄູຝຶກເນາະ ຂ້າພະເຈົ້າແນະນຳຄື ສິ່ງແລກ ເຮົາຕ້ອງມີໃຈມັກຮັກໃນດ້ານບານເຕະເນາະ. ເຮົາຕ້ອງເຮັດບານເຕະນີ້ໃຫ້ກ້າວຂຶ້ນໄປ. ເຮົາຕ້ອງຄິດບານເຕະນີ້ມາກ່ອນ. ຄືຂ້າພະເຈົ້າເວົ້າວ່າ ຖ້າເຮົາໄປຄິດເລື່ອງວັດຖຸເງິນຄຳມາກ່ອນ ມັນເປັນໄປໄດ້ຍາກ. ສະນັ້ນແລ້ວ ເຮົາຕ້ອງມັກກ່ອນ. ມັກແລ້ວເຮົາຈຶ່ງຄ່ອຍມາຄ່ອຍເຮັດ. ແລະ ສິ່ງສຳຄັນຄືເຮົາຕ້ອງຮຽນຮູ້. ເຮົາບໍ່ຕ້ອງຄິດວ່າເຮົານີ້ເກັ່ງ ເປັນຄົນເກັ່ງ ເປັນຄົນເກັ່ງເນາະ. ຄືຄວາມຮູ້ມັນບໍ່ມີວັນສິ້ນສຸດເນາະ. ບາງເທື່ອເຮົາອາດຈະເກັ່ງ ແຕ່ຍັງມີຄົນເກັ່ງກວ່າເຮົາ. ສະນັ້ນແລ້ວ ການຮຽນຮູ້ ການພັດທະນາໂຕເອງ ກ້າຈະອອກໄປພັດທະນາ ກ້າຈະອອກໄປຮຽນຮູ້. ບໍ່ຕ້ອງຄິດວ່າໂຕເອງນີ້ເກັ່ງຈັ່ງຊັ້ນຈັ່ງຊີ້. ຖ້າເຮົາຄິດຈັ່ງຊີ້ ຂ້າພະເຈົ້າວ່າ ຄິດວ່າບໍ່ໄປຮອດໃສ. ແຕ່ຖ້າເຮົາເປັນຄົນທີ່ແບບວ່າອ່ອນນ້ອມຖ່ອມຕົນເນາະ ອອກໄປຮຽນຮູ້ ບໍ່ວ່າຈະເປັນຂ້າພະເຈົ້າເປັນຄົນໜຶ່ງເນາະ ຈະຮັບຟັງທຸກໆຄອມເມັນຂອງລຸ້ນນ້ອງລຸ້ນອ້າຍ ຂ້າພະເຈົ້າໃຫ້ເຄຣດິດໝົດ ເພາະວ່າບາງເທື່ອຄຳເວົ້າຂອງເຂົາມັນອາດຈະມີດີ ເຮົາກໍເກັບມາເຮັດ. ຖ້າເຮົາມີຄວາມຄິດທີ່ກວ້າງໄກ ເຮົາຕ້ອງເບິ່ງປະເທດທີ່ເຂົາພັດທະນາ ຢ່າງເຊັ່ນ ເຮົາບໍ່ຕ້ອງໄປເບິ່ງໄກໆດອກ ຢ່າງເຊັ່ນຫວຽດນາມນີ້ເນາະ ຫວຽດນາມບໍ ດຽວນີ້ກໍຍັງມີມາອິນໂດ ມາເລ ໄທ ຄືຈັ່ງນີ້ ເຂົາພັດທະນາໄປແລ້ວ. ເຮົາຊິເຮັດຈັ່ງໃດໃຫ້ບ້ານເຮົານີ້ ເອົາໄປທຽບເທົ່າ ເຮັດຈັ່ງໃດໃຫ້ບ້ານເຮົານີ້ພັດທະນາບານເຕະ ກ້າວໄປສູ່ລະດັບສາກົນໃຫ້ໄດ້. ສະນັ້ນຂໍຝາກ ສິ່ງແລກຕ້ອງມີໃຈມັກເລື່ອງບານເຕະນີ້ກ່ອນ ສິ່ງອື່ນຈຶ່ງຄ່ອຍວ່ານຳຫຼັງເຈົ້າ. ຂ້າພະເຈົ້າຂໍຝາກແຟນບານລາວເນາະ ທົ່ວປະເທດ 7-8 ລ້ານຄົນ ສົ່ງແຮງໃຈແຮງເຊຍໃຫ້ກັບນ້ອງໆ U17 ຄັ້ງນີ້ເນາະ. ເຖິງເຮົາຊິມີອຸປະສັກຍາກສ່ຳໃດກໍຕາມເນາະ ເຮົາຈະຜ່ານຜ່າອຸປະສັກໄປໃຫ້ໄດ້ ແລ້ວນຳໄຊຊະນະກັບສູ່ປະເທດຊາດໃຫ້ໄດ້. ຂໍຂອບໃຈ. ໂອເຄ ສະບາຍດີ, ຊື່ອາຈານ ໂຄລາ ອຸ່ນດາລາ ເປັນຜູ້ຊ່ວຍຄູຝຶກທີມຊາດລາວ U17. ໃນນາມເປັນຜູ້ຊ່ວຍ U17 ໃນລາຍການນີ້ ກໍໄດ້ຮັບໜ້າທີ່ຮັບຜິດຊອບເປັນຄູຝຶກ ຮັບຜິດຊອບລູກເຊັດພິດເນາະ, ລູກຕັ້ງເຕະຫັ້ນ ຊ່ວຍທາງອັນໂຄ້ດ ແລ້ວກໍຮັບວິເຄາະ ອອກແບບຝຶກຕ່າງໆຫັ້ນ ກ່ຽວກັບທີ່ຈະໃຊ້ໃນແຕ່ລະນັດຫັ້ນ ຊ່ວຍທາງດ້ານຄູຝຶກເຈົ້າ. ເຈົ້າ ສຳລັບສາມນັດຜ່ານມາຫັ້ນ ເຮົາກໍເຫັນວ່າລູກເຊັດພິດກໍໄດ້ຮັບຜົນຕາມທີ່ຄວນເນາະ, ດັ່ງທີ່ຝຶກຊ້ອມກັນມາຫັ້ນ. ຢ່າງເຊັ່ນ ຈະເປັນການຮັບລູກເຊັດພີດຕ່າງໆ ຄືລູກເຕະມຸມເນາະ ລູກຄອນເນີ ລູກຟຣີຄິກ ທີ່ເຮົາປ້ອງກັນໄດ້ດີໃນລະດັບໜຶ່ງເນາະ ທີ່ເຮັດໃຫ້ຜົນການແຂ່ງຂັນທີ່ອອກມາດັ່ງທີ່ບັນດາທ່ານໄດ້ເຫັນ. ແລ້ວກະເກມບຸກ ຫຼືວ່າຟຣີຄິກບຸກ ກະຖືວ່າໄດ້ຜົນຢູ່ ດັ່ງເຊັ່ນນັດທີ່ຊະນະຟີລິບປິນເນາະ ເຮົາກະໄດ້ຈາກລູກຟຣີຄິກ ຈາກນັກກິລາໝາຍເລກ 9 ຫັ້ນ ແລ້ວກະມາໃນນັດລ່າສຸດເນາະ ທີ່ຊະນະທີມຊາດໄທ 3 ປະຕູຕໍ່ 2 ກະໄດ້ຈາກລູກເຊັດພີດຫັ້ນສອງລູກ ເຮັດໃຫ້ຂ້າພະເຈົ້າ ແລະ ທີມງານຄູຝຶກເນາະ ໂດຍສະເພາະທີ່ຮັບຜິດຊອບເຊັດພີດ ກະຖືວ່າມີຄວາມດີໃຈ ແລ້ວກະເຮັດໃຫ້ຜົນມັນອອກມາທີ່ເຮົາເກັບໄຊຊະນະໄດ້ເຈົ້າ. ນັກເຕະໄທກະຄືນັກກິລາໝາຍເລກ 12 ກະຄືທ້າວກອນຄຳຫັ້ນ ທີ່ເປັນຕຳແໜ່ງແບັກຊ້າຍ ທີ່ລາວຖືວ່າໃນການຊ້ອມຂອງລາວກະຖືວ່າຊ້ອມໄດ້ດີເນາະ ຜູ້ກ່ຽວກະຊ້ອມໄດ້ດີ ແລ້ວກະພວກເຮົາກະໄວ້ວາງໃຈໃຫ້ຮັບໜ້າທີ່ເປັນຜູ້ເຕະຟຣີຄິກທາງດ້ານຊ້າຍຫັ້ນ ລາວກະສາມາດເຮັດໄດ້ດີ ກະປົດລັອກໃຫ້ລາວເອງ ທີ່ສາມາດຍິງໄດ້ຕໍ່ເນື່ອງເນາະ ຈາກລາຍການທີ່ແລ້ວຢູ່ຄີກິດສະຖານ ລາວກະເຄີຍຍິງໄດ້ມາກ່ອນນັ້ນ. ແລ້ວກະລູກທີສອງກະຄືລູກເຮົາຈາກການຕັ້ງຮັບລູກຄອນເນີ ຕັ້ງຮັບລູກຄອນເນີ ເຮັດໃຫ້ເຮົາຕັດຈາກລູກຄອນເນີໄດ້ເນາະ ກະສວນກັບໃສ່ຈຳນວນຜູ້ຫຼິ້ນພຽງແຕ່ສາມຄົນ ແຕ່ວ່າສອງສາມຈັງຫວະກະເຖິງປະຕູ ກະເຮັດໃຫ້ຫຼຸດເຂົ້າໄປຍິງໂດຍເບີ 17 ສີສົມບັດຫັ້ນເຈົ້າ ເຮັດເປັນປະຕູຊະນະລູກ 3-2 ເຈົ້າ. ສຳລັບນັດທີ່ຈະເຈີມາເລເຊຍນະ ທາງທີມງານເນາະ ກະຄືຂ້າພະເຈົ້າຮັບຜິດຊອບລູກຄອນເນີ ລູກຟຣີຄິກ ລູກເຊັດພີດຕ່າງໆນີ້ ກະຄືໄດ້ໄປເບິ່ງເກມຂອງທີມຊາດມາເລເຊຍ ເຮັດໃຫ້ພວກເຮົາກຳລັງເຫັນວ່ານັກກິລາມາເລເຊຍມີຮູບຮ່າງທີ່ສູງໃຫຍ່ກວ່າທີມອື່ນຫຼາຍເນາະ ໂດຍສະເພາະຮູບຮ່າງສະລີລະຫັ້ນ ພວກເຮົາກະຊິໄດ້ມາອອກແບບຝຶກເນາະ ຕ່າງໆ ຮັບລູກເຊັດພີດ ແລ້ວກະບຸກຕ່າງໆຕື່ມ ແລ້ວກະມີແບບແຜນໃໝ່ເຂົ້າມາເນາະ. ທາງດ້ານທີມງານເຮົາກະໄດ້ປຶກສາທາງເຮັດໂຄ້ດ ຄູຝຶກ ກະຊິໄດ້ມາປັບໃສ່ໃນນັດມາເລນີ້ ຫວັງວ່າພວກເຮົາຈະເຮັດໄດ້ດີດັ່ງທີ່ນັດຜ່ານມາຫັ້ນ. ສຳລັບຂ້າພະເຈົ້າກະນັບແຕ່ເຂົ້າວົງການບານເຕະມາເນາະ ກະໄດ້ສຶກສາຮ່ຳຮຽນທາງດ້ານໂຄ້ດ ວິຊາໂຄ້ດນີ້ກະຄືເລີ່ມແຕ່ເປັນໂຄ້ດແຕ່ປີ 2016 ເນາະ 10 ປີທີ່ແລ້ວ ເປັນໂຄ້ດ ເລີ່ມຈາກການຝຶກອົບຮົມ D ລາຍເຊັນ C ລາຍເຊັນ B ລາຍເຊັນ ມາຕາມລຳດັບເນາະ. ຈຸດແລກຂອງການເປັນໂຄ້ດສະໂມສອນ ກະຄືຂ້າພະເຈົ້າໄດ້ເປັນໂຄ້ດຢູ່ທາງສະໂມສອນ TB ບໍ່ແກ້ວເນາະ ຢູ່ທີ່ທາງແຂວງບໍ່ແກ້ວຫັ້ນ ສະໂມສອນສາມອ້າຍນ້ອງ. ຫຼັງຈາກທີ່ເປັນຄູຝຶກໃນລະດັບທ້ອງຖິ່ນສະໂມສອນ ຂ້າພະເຈົ້າກະຜັນໂຕເອງມາຝຶກອົບຮົມ C ລາຍເຊັນ B ລາຍເຊັນ ຢູ່ທີ່ທາງສະຫະພັນເຕະແຫ່ງຊາດລາວເນາະ ທີ່ເພິ່ນເປີດຝຶກອົບຮົມຫັ້ນ ທາງສະຫະພັນເຕະແຫ່ງຊາດລາວກະໃຫ້ໂອກາດໄດ້ເຂົ້າຮ່ວມຝຶກອົບຮົມ ແລ້ວກະກ້າວເຂົ້າມາເປັນຜູ້ຊ່ວຍທີມຊາດ ຄູຝຶກຍິງທີມຊາດຊຸດໃຫຍ່ ແລ້ວກະຄູຝຶກທີມຊາດ U16 ທີມຊາດລາວ U17 U19 U20 ແລ້ວກະລ່າສຸດກະເປັນຜູ້ຊ່ວຍຄູຝຶກທີມຊາດຊຸດໃຫຍ່ເນາະ ກະເປັນຫຼາຍລາຍການມາໃນໄລຍະ 5-6 ປີທີ່ຜ່ານມານີ້. ກະຂ້າພະເຈົ້າກະຂໍຝາກເຖິງສະຫະພັນບານເຕະແຫ່ງຊາດລາວ ແລ້ວກະຂໍຂອບໃຈທີ່ໃຫ້ໂອກາດຂ້າພະເຈົ້າໄດ້ຜັນໂຕເອງເນາະ ສຶກສາຮ່ຳຮຽນມາຈົນເລີ່ມຕົ້ນຈາກຈຸດທີ່ພື້ນຖານຂອງໂຄ້ດ ຈົນມາຮອດອັນເປັນໃນນາມຜູ້ຊ່ວຍຄູຝຶກທີມຊາດ ຂ້າພະເຈົ້າກະຮູ້ສຶກພາກພູມໃຈ ແລ້ວກະເປັນກຽດໃຫ້ກັບຕົນເອງ ແລະກະຄອບຄົວສັງຄົມ. ຕໍ່ໄປກະຊິຂໍພັດທະນາໂຕເອງຂຶ້ນສຶກສາຮ່ຳຮຽນໃນຂັ້ນລະດັບຕໍ່ໄປ ແລ້ວກະຊິໄດ້ຮັບໃຊ້ຊາດ ຮັບໃຊ້ສະໂມສອນ ຮັບໃຊ້ສັງຄົມຕໍ່ໄປໃນອະນາຄົດຫັ້ນ. ສຳລັບທາງສະຫະພັນເຕະແຫ່ງຊາດລາວ ເພິ່ນກະໄດ້ເປີດໂອກາດໃຫ້ກັບທຸກໆຄົນທີ່ມັກຮັກໃນກິລາບານເຕະນີ້ ໂດຍສະເພາະເປັນຄູຝຶກ ຜູ້ຊ່ວຍຄູຝຶກ ຫຼືຕຳແໜ່ງຄູຝຶກປະຕູ ຫຼືຄູຝຶກຟິດເນັດຕ່າງໆເນາະ ຫຼືວ່າເປັນກາຍະພາບບຳບັດກ່ຽວກັບບານເຕະນີ້ເນາະ ຜູ້ໃດທີ່ຢູ່ຕ່າງແຂວງ ຫຼືຢູ່ໃນນະຄອນຫຼວງກະດີ. ເພາະສະນັ້ນ ທາງສະຫະພັນເພິ່ນໄດ້ເປີດໂອກາດໃຫ້ທຸກຄົນໄດ້ລອງຝີມື ຖ້າວ່າມີຄວາມມັກຮັກ ຄວາມເອົາໃຈໃສ່ ຄວາມຮັບຜິດຊອບເນາະ ກະໄດ້ເຂົ້າຝຶກອົບຮົມຕາມອັນທີ່ເພິ່ນເປີດຝຶກອົບຮົມຫັ້ນ ເພື່ອຊິເປັນອັນໃບຢັ້ງຢືນ ຫຼືໃບຜ່ານງານຕ່າງໆຫັ້ນ ທີ່ຈະມາເຂົ້າເປັນສະຕາຟທີມຊາດນີ້. ເພາະສະນັ້ນກະໂອກາດທຸກຄົນກະມີ ບໍ່ແມ່ນວ່າສະຫະພັນເພິ່ນຊິເອົາແຕ່ຄູຝຶກຢູ່ໃນນະຄອນຫຼວງ ຫຼືວ່າເອົາແຕ່ຄົນທີ່ຢູ່ພາຍໃນສະໂມສອນທີ່ຢູ່ໃນນະຄອນຫຼວງ. ເພາະສະນັ້ນຄູຝຶກຕ່າງແຂວງຂອງພວກເຮົາເພິ່ນກະເຫັນດີໂດຍທີ່ຈະເອົາມາຊ່ວຍເພື່ອແຊປະສົບການ ຫຼືວ່າແບບຮ່ວມກັນພັດທະນາເນາະ ບໍ່ວ່າຈະເປັນຕ່າງແຂວງ ຫຼື ບັນດາຄູຝຶກຢູ່ໃນນະຄອນຫຼວງ ຫຼືວ່າເປັນອະດີດນັກກິລາກໍດີ ຫຼືເປັນອະດີດຕ່າງໆທີ່ກ່ຽວກັບວົງການບານເຕະນີ້ ເຂົ້າມາຊ່ວຍໆກັນເຈົ້າ. ສຳລັບອັນເຊດພີດເນາະ ຂ້າພະເຈົ້າເບິ່ງຫຼັກໆ ແຕ່ກ່ອນກະເຊດພີດເມື່ອມາຮັບຜິດຊອບໂຄດເຊດພີດ ຫຼືຕຳແໜ່ງຄູຝຶກ ຜູ້ຊ່ວຍຄູຝຶກ ແຕ່ລົງເລິກເພິ່ນໃຫ້ຮັບຜິດຊອບເບິ່ງລູກເຊດພີດ ລູກຕັ້ງເຕະນີ້ ຂ້າພະເຈົ້າແຕ່ກ່ອນເນາະ ເບິ່ງ ຂໍເອີ່ຍເຖິງທີມໃນພຣີເມຍລີກ ກໍຄືທີມສະໂຕກກ່ອນ ທີມສະໂຕກທີ່ເປັນຕົ້ນຕຳລັບທີ່ຂ້າພະເຈົ້າເບິ່ງໃນລູກເຊດພີດ ເຊດພີດເນາະ ຂໍໂທດ ທີ່ເປັນ ແຕ່ກ່ອນເປັນລູກໂຍນ ລູກບັ້ນທຸ່ມໄກ ບັ້ນຫຍັງຫັ້ນກ່ອນ ຈົນມາເຖິງລູກເຕະມຸມເນາະ ທີ່ສະໂຕກ. ຕໍ່ມາໃນທີມທີ່ຂ້າພະເຈົ້າມັກກະທີມໜຶ່ງກໍທີມອາເຊນອນ ທີ່ໃນປັດຈຸບັນ ຫຼືວ່າສອງສາມລະດູການຜ່ານມາ ທີ່ເຂົາເຈົ້າມີລູກທີເດັດຈາກລູກເຊດພີດເນາະ ບໍ່ວ່າຈະເປັນລູກເຕະມຸມ ຟຣີຄິກ ເຂົາເຈົ້າກໍມີການນັດແນະ ຫຼືເປັນການວາງແຜນທີ່ດີເນາະ ທີ່ໃຫ້ຂ້າພະເຈົ້າໄດ້ສຶກສາລະອຽດຂຶ້ນຕື່ມ ວ່າການອອກແບບຝຶກ ແລ້ວກະສູດຕ່າງໆ ມາປັບໃສ່ໃນທີມຊາດ U17 ເຮົານີ້ເຈົ້າ. ທ້າຍກະຂໍຂອບໃຈທາງແຟນບານທຸກຄົນທີ່ຢູ່ປະເທດລາວ ແລ້ວກະແຟນບານທີ່ພິເສດຢູ່ແຂວງບໍ່ແກ້ວແດ່ ກະຝາກຊົມຝາກເຊຍ ແລ້ວກະໃຫ້ທີມຊາດລາວ U17 ຊຸດນີ້ນີ້ ແລ້ວກະຂໍຂອບໃຈທາງຜູ້ໃຫຍ່ທີ່ເປັນແຮງຜັກດັນໃຫ້ກັບທີມຊາດລາວ U17 ບໍ່ວ່າການນຳຂອງສະຫະພັນເຕະແຫ່ງຊາດລາວ ການນຳພັກລັດຕ່າງໆ ແລ້ວກະຫ້າງຮ້ານບັນດາບໍລິສັດທີ່ສົ່ງເສີມເປັນກຳລັງໃຈ ແລ້ວກະອຸປະຖຳຊຸກຍູ້ໃຫ້ກຳລັງໃຈຜູ້ລະເລັກລະນ້ອຍເນາະ ທີ່ເປັນແຮງຜັກດັນຫັ້ນ ແລ້ວກະເປັນຂໍ້ຄິດຕ່າງໆ ທີ່ຄອມເມັນທີ່ຕ່າງໆ ທີ່ສົ່ງກຳລັງໃຈມາຫັ້ນ ກະຝາກຂອບໃຈຢ່າງຈິງໃຈ ແລ້ວກະສຸດທ້າຍກະຂໍປະຕິບັດໜ້າທີ່ຕໍ່ ເພື່ອພາທີມຊາດລາວ U17 ໄປສູ່ເປົ້າໝາຍໃຫ້ໄດ້ເຈົ້າ. ຂໍຂອບໃຈ. ສະບາຍດີ, ນ້ອງຊື່ອະນຸລັກ ສິງສະຫວ່າງ ມາຈາກແຂວງສາລະວັນ, ສັງກັດຢູ່ສະໂມສອນສາລະວັນຢູໄນເຕັດ ລຸ້ນອາຍຸບໍ່ເກີນ 17 ປີ. ກະຮູ້ສຶກດີໃຈທີ່ວ່າອ້າຍນ້ອງທຸກຄົນຊ່ວຍກັນເຕັມທີ່ ຈົນສາມາດຄວ້າສາມແຕ້ມໄດ້. ຮູ້ສຶກວ່າວິນາທີນັ້ນກະກົດດັນ, ແຕ່ວ່າຄິດວ່າຕ້ອງຍິງໃຫ້ເຂົ້າ, ຄິດຢູ່ຢ່າງດຽວ ຕ້ອງຍິງໃຫ້ເຂົ້າ. ເຮົາຕາມຫຼັງໄທຢູ່ 1 ປະຕູຕໍ່ 0 ກະຮູ້ສຶກກົດດັນຫຼາຍ ເພາະວ່າເຮົາກະຕ້ອງຊະນະ. ກະບໍ່ໄດ້ແຮງປານໃດ ປະມານ 60-70 ເປີເຊັນ. ເລັງໃສ່ເສົາໄກ ດີໃຈຫຼາຍ. ນ້ອງເຮັດຈັ່ງໃດດີໃຈ ແລ່ນໄປເລີຍ? ແລ່ນໄປແລ້ວກະເຮັດອັນນີ້. ຄິດວ່າອ້າຍນ້ອງທຸກຄົນກະເຕັມທີ່ຫຼິ້ນຊ່ວຍກັນ ເພາະວ່າເຮົາຖືກນຳກ່ອນສອງເທື່ອ ແຕ່ວ່າເຮົາກະສາມາດຍິງກັບມາໄດ້. ຖ້າໄດ້ຮັບໂອກາດກະຈະເຮັດໃຫ້ເຕັມທີ່. ຄິດວ່າເຮົາເອງກະຍັງມີຂໍ້ຜິດພາດຫຼາຍທີ່ຕ້ອງປັບປຸງ ເລື່ອງພະລະກຳລັງແດ່ ແທັກຕິກຫຍັງ ບໍ່ຕ່າງຫຍັງຈາກເຮົາຫຼາຍ ຄິດວ່າສູ້ໄດ້. ຂອບໃຈ ຝາກເຖິງແຟນບານທາງລາວ ຝາກເຊຍ ຝາກຊົມຝາກເຊຍພວກເຮົາແດ່ ວັນທີ 22 ເວລາ 3 ໂມງເຄິ່ງ.